ທຸກຄົນ ຟ້າລົມແຮງແທ້ວ່າ ພຸ້ນນະ ເຂົາເຈົ້າວ່າຊິມີພາຍຸເຂົ້າມື້ນີ້ເນາະ ຄືຊິແມ່ນ. ຟ້າລົມໂຄດແຮງເລີຍ. ຢ້ານແຕ່ຢ່າງດຽວ ຢ້ານແຕ່ບັກເຫັບຕົກ ຢ້ານແຕ່ຫຼັງຄາເຮືອນກັບນີ້ນະ ຕູບເຮົານີ້ນະ ຊິລອດຢູ່ບໍ່ນີ້ ຄັນຟ້າເປັນແບບນີ້. ແບບໂຄດແຮງເລີຍເດີທຸກຄົນ ນີ້ນະ ໂອ້ຍ. ສຸດແລ້ວບໍ່ໃຫ້ ສຸດນີ້ຊິເປັນແນວໃດນໍ? ຢ້ານສຽງ ສຸດແລ້ວໃນຫົວຢູ່ກະດີ. ເອີຍ ງາມໆ ຢ່າງນີ້ດີໆ ເອີ ອຸ້ຍ ອຸ້ຍ ອຸ້ຍ. ຜັກຫຍ້າຄວາຍ ແມ່ຊື້ຢູ່ຕະຫຼາດຫວາແມ່? ເອົາມາແຕ່ໃສນີ້? ໂດຍ ຜັກຫຍ້າຄວາຍ ແລ້ວກະອັນນີ້ຊື້ຕະຫຼາດມື້ວານນີ້ ອັນນີ້ຜັກອັນກູດແດງ. ອັນນີ້ຊັອດເດັດຕອນຕັກ. ເອີ ມຸມນີ້ງາມ. ເອີຍ ຕິກ ຖ່າຍຮູບ ຍິ້ມ ຂອງເຈົ້າຫັ້ນແຫຼະ ໄປ. ມຸມນີ້ງາມຂະໜາດ. ສະບາຍດີ ສະບາຍດີວະເຢີ ສະບາຍດີ ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານ. ສະບາຍດີຕອນສວຍເນາະ ໝວກໃໝ່ ເຢິງໄດ້ໝວກໃໝ່ເດີ ອີ່ແມ່ຊື້ໃຫ້ມາ ປານໝວກຜູ້ຍິງ ມີຫູກະຕ່າຍ. ເຮີ້ຍ ດຶງມາທາງໜ້າໄດ້ໄໝ? ຊິພາຕາເຢິງໄປຕັດຜົມເນາະ ຜົມຍາວລະ ເອົາໄປແລ້ວອະ ແລ້ວກະຊິໄປສົ່ງຕຳ ແລ້ວກະສົ່ງປາເນາະ ໂພດປາລົງ ແລ້ວກະຈະສັ່ງຕຳ ເອົາຕຳໄປສົ່ງ ແລ້ວກະມີປາ ອັນນີ້ແມ່ນປາປາກເດີ ຫຼືວ່າປາໃດເກາະ ພາສາໄທເອີ້ນປາຕະພຽນຫວາ ປາ ປາ ແລ້ວກະຊິພາເຢິງໄປຕັດຜົມເລີຍ ແດດຮ້ອນໆ ເອົາແຕ່ໝວກໃຫ້ເຢິງ ແລ້ວລືມເອົາໝວກຕົວເອງ ດຽວໄປເອົາໝວກກ່ອນເດີ ຮ້ອນໆ ທຸກຄົນເອີຍ ເອີ ໄປເອົາໝວກກ່ອນ ລືມໝວກ. ສຸດແລ້ວບໍ່ໃຫ້ ສຸດນີ້ຊິເປັນແນວໃດນໍ? ຢ້ານສຽງ ສຸດແລ້ວໃນຫົວຢູ່ກະດີ. ເອີຍ ງາມໆ ຢ່າງນີ້ດີໆ ເອີ ອຸ້ຍ ອຸ້ຍ ອຸ້ຍ. ນັ່ງລົງ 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 ນັ່ງລົງ. ແລ້ວແລ້ວທຸກຄົນ ວ້າວ ແບບລິບກະບໍ່ມີນະ ມາຊຸດນີ້ບໍ່ໃຫ້ຕັດເດີ ມາຊຸດນີ້ມາ ຊຸດແລ້ວນີ້ໃຫ້ຕັດເດ້ ຊຸດແລ້ວນີ້ນັ່ງຫົວ ມາຊຸດນີ້ບໍ່ໃຫ້ຕັດ ຢ້ານສຽງອັນ ຢ້ານສຽງຕ້ອງເດີ ແຕ່ມັນມີສຽງເດ້ເນາະ ແຕ່ເບິ່ງຫາກະອາບນ້ຳ ອັນຜົມເຕັມອີກ ໄດ້ອຸ້ມຍົວະເອົາແທ້ ເອົາວ່າຊະຊິຕັດແລ້ວ ຫາກະແລ້ວ ເປັນແນວໃດຊົງຜົມໃໝ່ ວ່າຊິຕັດອັນ ຊົງອັນ ຊົງຄືຜູ້ໃຫຍ່ ແຕ່ວ່າຕັດຍາກເນາະ ຄືວ່າຕັດຍາກ ກະເລີຍວ່າຕັດຊົງເດັກນ້ອຍໃຫ້ ເດັກແລກເກີດບັດນີ້ ວ່າເຢິງ ດຽວອີ່ແມ່ຊິທວງແຫຼະ ອີ່ແມ່ຊິທວງອັນຊົງຜົມນີ້ນະ ເປັນແນວໃດຊົງຜົມໃໝ່ເຢິງນະ ເມື່ອຍຊິໄດ້ອາບອີກນີ້ ຕອນອອກມາກະອາບ ແວະຊື້ນ້ຳກ່ອນ ແວະຊື້ກາເຟ ກາເຟແຊບ ພໍດີມາເຈີຮ້ານອະນຸ ຈອງເທົ່າໃດລະອະນຸ? 20 ພັນ ເອີ ໄວລອຍ ເຫັນແຕ່ຫູເນາະ ເຫັນແຕ່ຫູເຢິງຢູ່ ຊິເອົາອີກໄດ໋ນີ້ນະ ເຄີຍເດ້ ເຄີຍມາຊື້ນຳ ໂອ້ ມັກສຸດເລີຍ ເພິ່ນອັນເຢັນນີ້ນະ ຢູ່ແລ້ວເນາະ ໂອ້ ມາຕັດຜົມບໍ? ເອີ ເອົາເພິ່ນມາຕັດຜົມ ໃຜມັນບໍ່ງາມ ໂອ້ ອັນຕອນທຳອິດໃຫ້ອັນມາຕັດອັນນະ ຫົວມາຊຸດນີ້ບໍ່ໃຫ້ຕັດ ອັນນະ ໃຫ້ກໍ ມີແຕ່ຫູອັນນີ້ນະ ໃຫ້ບໍ່ມີສຽງ ແຕ່ອີ່ຕົດມັນ ກັນຕິ ເອີ ເບບ ອື້ຢູ່ ຊ່າງເດ້ ຈ່າຍເງິນກ່ອນ ເຮືອນແລ້ວ ແຕ່ໄປສົ່ງປາໃຫ້ແມ່ ແລ້ວກໍໄປຊື້ໝາກນາວ ໄປຕະຫຼາດມັນກໍປ້າ ປ້າ ປ້າ ໄປເຮັດອັນໃດກໍປ້າ ປ້າຢູ່ ເພິ່ນເບິ່ງອັນນັ້ນ ເຂົາເຈົ້າມາຖົມດິນຢູ່ນີ້ ເຂົາເຊັດເຮັດເຮືອນຫວາ ປ້າ ທາງເພໝົດເລີຍ ທາງຫຍັງ? ເປີດອອກໝົດເລີຍ ທາງຢາງ ເອີ ນີ້ ຢາງໝາກຕອຍອອກໝົດເລີຍ ລົດອັນນີ້ມາຖົມດິນ ເຂົາເຈົ້າມາຖົມດິນ ໜ້າຈະເຮັດເຮືອນ ຫຼືວ່າເຮັດອັນໃດນີ້ແຫຼະເນາະ ເຮັດເຮືອນຕິ. ວ້າຍ ຊົງຜົມໃໝ່ ຊົງຜົມນັກຮຽນແຫຼະ. ເວົ້າເຮັດຊົງຜູ້ໃຫຍ່ ເພິ່ນວ່າຊ່າງເພິ່ນນັ້ນ ມັນບໍ່ຢູ່ດີເນາະ ມັນຕັດຍາກ. ເບບຊິຖ່າຍກໍບໍ່ໄດ້ຖ່າຍ ເພິ່ນນັ້ນ ມີແຕ່ມາແລະອັນມາກອດຊັດໃຫ້ຢູ່. ເອົາຫຍັງ? ໝ່ຳ ເບິ່ງດູ ເຢິງ ວ້າ ເຫັນຫູເຢິງຄັກແທ້. ມັນເບບແຕ່ອີ່ຕູດມັນໃຫ້ນະ. ເບິ່ງລົດເດ້ບັດນີ້ ເບິ່ງລົດຖອກດິນ ລົດແກ່ດິນ. ດຽວມີອໍເດີຕຳອີກລະ ລູກຄ້າສັ່ງມາ. ເມື່ອກີ້ໄປສົ່ງຢູ່ໂຮງຮຽນມັດທະຍົມ ໄປລະ ຄິດຮອດຕອນເຮົາເຂົ້າ ຕອນເປັນເດັກນັກຮຽນເຂົ້າໂຮງຮຽນເລີຍ ວ່າຊິຖ່າຍແຕ່ວ່າຂາບັກເຢິງນະ ດີ້ນຢູ່ ຂີ່ລົດກະດີ້ນຢູ່. ພະເຈ້ຍລົງປີ້ນເດ ດຽວມັນຊິຫງາຍເງີບນະ ກອດຕະຫຼອດ ໄດ້ກອດເອົາມັນມືໜຶ່ງຈຶ່ງຢູ່. ຄືພະເຈ້ຍຍ່າງ ມັນເປັນປີ້ນຫຼວງຕິບໍ ກໍເລີຍບໍ່ໄດ້ຖ່າຍໃຫ້ຄົນເບິ່ງຊ້ຳເນາະ ບັນຍາກາດອັນນັ້ນ. ພໍດີໄປສົ່ງຕຳແລ້ວ ແລ້ວກໍຮອດໂມງກໍຈະປິດປະຕູໂຄກພຸ້ນນະ. ເບິ່ງແທ້ເບິ່ງວ່າເພິ່ນເບິ່ງລົດຫັ້ນນະ ບໍ່ເຄີຍເຫັນເລີຍເນາະ. ຕອນມາຖອກຢູ່ເຮືອນມັນກໍຢູ່ຫວາ ມັນກໍຢູ່ລະບໍ? ບໍ່ໄດ້ຢູ່ ກໍຢູ່ລະບໍ? ບໍ່ຢູ່ຫວາ? ບໍ່ໄດ້ຢູ່ຊັ້ນບໍ? ບໍ່ ບໍ່ຢູ່. ໂອ້ຍ ໂອ້ຍ ໃສ່ຖົງມື ຮ້ອນແຮງ ແດດຮ້ອນເອົາແທ້ຫວາ. ດຽວໄປອັນຕຳກ່ອນ ເພາະວ່າມີອໍເດີຕຳອີກສອງຄົກ. ຕອນນີ້ກໍຊິໄດ້ປິດຮ້ານລະທຸກຄົນ. ຝົນຟ້າອາກາດນີ້ຄືຊິຕົກແລ້ວເນາະ ຟ້າຮ້ອງຟ້າເຫຼື້ອມມື້ກີ້ນີ້ນະ ກໍເລີຍວ່າເຫັນບໍ່ ໝາບບາດໜຶ່ງ ຟ້າຖ່າຍຮູບລະ. ດຽວຊິເລີ່ມມ້ຽນເຄື່ອງກ່ອນ. ເມື່ອກີ້ກູ້ເຄື່ອງເນາະ ເບິ່ງຟ້າ ລົມຟ້າແມ່ ປັບ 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 ພຸ້ນນະ. ຂະໜົມນີ້ກະຈັດໃໝ່ລະ ອັນໃດກະເບິດລະ ອັນນີ້ກະເລີ່ມເບິດລະ ແຕ່ລະອັນເລີ່ມຈັດໃໝ່. ດຽວຊິໄດ້ມ້ຽນເຄື່ອງນີ້ ແລ້ວກະໄປມ້ຽນຕູບເນາະ ເພາະວ່າເຂົາເຈົ້າວ່າຊິມີພາຍຸໝາກເຫັບຕົກ ອູ້ ພຸ້ນນະ ມີໝາກເຫັບຕົກອີກວ່າຊັ້ນ. ຖ້າເບິ່ງ ຢ້ານແຕ່ໝາກເຫັບຕົກ ແລ້ວຝົນຕົກຟ້າຮ້ອງອີ່ຫຍັງກໍບໍ່ເປັນຫຍັງເນາະ. ຄັນໝາກເຫັບຕົກລະ ຢ້ານແຕ່ຫຼັງຄາໝຸ່ນນັ້ນແຫຼະ. ເຢິງກໍບໍ່ສະບາຍອີກລະ ເປັນໄຂ້ໄຫ້ຢູ່ ນອນລະຕອນນີ້ນະ. ຫາກະມ້ຽນເຄື່ອງ ຫາກະກູ້ເຄື່ອງແລ້ວ ເຄື່ອງຊັກເມື່ອວານນີ້. ໂອ້ ເລີ່ມລົງເມັດລະທຸກຄົນ. ດຽວຊິມ້ຽນກ່ອນເດີ ມັນຄືວ່າລົງເມັດປອກແປະປອກແປະລະ ດຽວຝົນຊິຕົກ. ໂອ້ ຝົນຕົກແລ້ວທຸກຄົນ ມ້ຽນບໍ່ທັນແລ້ວຊ້ຳ ຍັງອີກເກັບເຄື່ອງໜ້ອຍໜຶ່ງເນາະ ເກັບເຄື່ອງໜ້ອຍໜຶ່ງແລ້ວກະແລ້ວ. ວ່າຊິລ້າງຖ້ວຍ ວ່າຊິລ້າງຖ້ວຍ ອັນມື້ອື່ນຈຶ່ງບໍ່ໄດ້ລ້າງນີ້ ກອງກັນສອງສາມຄຸ ສອງສາມຄຸນັ້ນແມ່ນເບິດເລີຍເດ້ຫັ້ນນະ. ວ່າຊິມາລ້າງຖ້ວຍມື້ອື່ນຈຶ່ງບໍ່ໄດ້ລ້າງ ຄືມື້ຄືນນີ້ເນາະ ມື້ຄືນນີ້ກະອີ່ແມ່ລ້າງ ທີ່ໄປເຮືອນສາວສຸ ລ້າງໄວ້ແລ້ວມັນຈຶ່ງ ອັນ ບໍ່ໄດ້ລ້າງອີກຫັ້ນນະເນາະ. ອັນນີ້ ອັນ ມື້ອື່ນ ຄັນມື້ອື່ນເຮົາມາລ້າງລະ ມັນຈັ່ງໃດວະ ມັນເສຍເວລາ ເຮົາເຮັດອັນອື່ນອີກຫັ້ນນະເນາະ. ບໍ່ທັນໄດ້ລ້າງຊ້ຳ ຝົນລົງກ່ອນ. ຖ້າເບິ່ງເນາະ ຖ້າເບິ່ງວ່າມັນຊິເຊົາບໍ່ ຄັນມັນເຊົາກະຊິຮີບລ້າງ ຄັນບໍ່ເຊົາກະໜ້າຈະເປັນມື້ອື່ນນັ້ນລະ. ມີແຕ່ມ້ຽນເຄື່ອງນີ້ລະກະແລ້ວທຸກຄົນ ກິນເຂົ້າ ອາບນ້ຳ ອີ່ຫຍັງແລ້ວລະກະນອນ. ຂໍແຕ່ຢ່າໃຫ້ໝາກເຫັບຕົກກະພໍນະ ຝົນຕົກນີ້ນະ ໃຫ້ມັນຕົກ ເພາະວ່າມັນຮ້ອນແຕ່ເຊົ້າເດ ໃຫ້ມັນຕົກແຮງໆໂລດເນາະ ໃຫ້ມັນຕົກມາແຮງໆໂລດຝົນນີ້ນະ ພໍຊິໄດ້ນ້ຳໃຊ້ແດ່ ລະກະເຢັນແດ່. ນີ້ອີ່ແມ່ອີ່ພໍ່ຕົງ ເອົາອັນຖັງມາຕົງຫັ້ນນະ ຖັງສີອັນຟ້າຫັ້ນນະ ເອົາຖັງສີຟ້າມາຕົງເອົານ້ຳ ເພາະວ່າບໍ່ມີນ້ຳໃຊ້. ນີ້ກະໄດ້ໜ້ອຍໜຶ່ງ ໄດ້ວ່າຊິອັນມາລ້າງຖ້ວຍນີ້ນະ ໄດ້ປະໄວ້ ແລ້ວກະຊິອັນໄດ້ນ້ຳອາບອີກ ໄດ້ອັນຖັງໜຶ່ງ. ມື້ນີ້ໄດ້ຫຼາຍຢູ່ມື້ນີ້ ເພາະວ່າມື້ສວຍນີ້ບໍ່ໄດ້ໃສ່ນ້ຳເດ ບໍ່ໄດ້ໃສ່ນ້ຳຫຼາຍນະ. ອັນນີ້ບໍ່ມີນ້ຳລະ ເປືອງນ້ຳດື່ມ ນ້ຳດື່ມກະຕຸກໜຶ່ງ 13 ພັນລະ. ມື້ໜຶ່ງຕິກກະເອົາໄປໃຊ້ຕຳຫັ້ນແດ່ເນາະ ໃຊ້ລວກໃຊ້ລ້າງຕຳຫັ້ນແດ່ ເພາະວ່ານ້ຳເຮົາແຫ້ງເດ ໄປໃສ່ນ້ຳດື່ມແລ້ວກະເປືອງ. ຝົນຕົກແບບນີ້ແລ້ວກະມີນ້ຳໃຊ້ແລ້ວກະ ກະດີໃຈ ມີຂໍ້ດີຫຼາຍຢ່າງນັ້ນແຫຼະ ແຕ່ຂໍຢ່າງດຽວຄືຢ່າໃຫ້ໝາກເຫັບຕົກ. ເທົ່ານັ້ນແຫຼະເນາະ. ດຽວຊິໄປມ້ຽນເຄື່ອງຕົວຫັ້ນຕື່ມກ່ອນ ລະຈະຊິກິນເຂົ້າອາບນ້ຳ. ຕອນນີ້ຮ້ອນ ຮ້ອນແຮງ ຕອນນີ້ໂຄດຮ້ອນເລີຍ ເຫື່ອເຕັມ. ເບິ່ງມື້ເຊົ້ານີ້ທອດອັນຂາໄກ່ຕີນໄກ່ຫັ້ນນະ ອັນເຫື່ອຈົນວ່າຍ້ອຍ ປານເອົານ້ຳລ້າງໜ້າ ມັນຕົກໃສ່ຕານີ້ ແສບແທ້ແສບວ່າ ແລ່ນໄປຊອກທິຊຊູເກືອບບໍ່ທັນ. ກໍຊິບໍ່ມີວີ່ແວວທີ່ຈະຄ່ອຍເລີຍທຸກຄົນ ເບິ່ງຝົນຕົກ. ໂອ້ຍ ຄຸມໝາ ແຮງຂະໜາດເລີຍ ເຢັນໆ ແມ່ເອົາຄຸມາໂຕ່ງ ເຢັນຂະໜາດເລີຍ ເອົາໄວ້ຊື່ນໆ ກໍດີເນາະ ມັນຕົກຕອນແລງຊີ້ ແລ້ວກໍນອນຫຼັບດີຫັ້ນນະ. ຟ້າເຫຼື້ອມ ຟ້າເຫຼື້ອມເລີຍຈ້ະ ຟ້າຮ້ອງ. ຖ້າວ່າຕົກຕອນສວຍນີ້ລະແມ່ນບໍ່ໄດ້ຂາຍຕຳແທ້ໆ. ຄືອັນຍາມຝົນນີ້ຢູ່ ຕ້ອງໄດ້ຊອກເມນູຂາຍໃໝ່ລະ ຕຳນີ້ໜ້າຈະບໍ່ໄດ້ຂາຍລະ ຍາມຝົນນີ້ໄປໃສກະຍາກອີກເນາະ ແລ້ວກະລູກຄ້າກໍຄືຊິບໍ່ຢາກຕຳ. ນ້ຳເລີ່ມໄຫຼລະນີ້ ນ້ຳເລີ່ມໄຫຼລະ ຫ້ອງນ້ຳນີ້ອັນຖ້ວມເລີຍລະ. ເບິ່ງບໍ່ ມັນເປັນວິທີໃດ. ທຸກຄົນ ຟ້າລົມແຮງແທ້ວ່າ ພຸ້ນນະ ເຂົາເຈົ້າວ່າຊິມີພາຍຸເຂົ້າມື້ນີ້ເນາະ ຄືຊິແມ່ນ. ຟ້າລົມໂຄດແຮງເລີຍ ຢ້ານແຕ່ຢ່າງດຽວ ຢ້ານແຕ່ບັກເຫັບຕົກ ຢ້ານແຕ່ຫຼັງຄາເຮືອນກັບນີ້ນະ ຕູບເຮົານີ້ນະ ຊິລອດຢູ່ບໍ່ນີ້ ຄັນຟ້າເປັນແບບນີ້. ແບບໂຄດແຮງເລີຍເດີທຸກຄົນ ນີ້ນະ ໂອ້ຍ ບໍ່ທັນອາບນ້ຳຊ້ຳ ຫາກິນເຂົ້າແລ້ວ. ເມື່ອກີ້ນີ້ແຮງອັນ ລົມແຮງ ຕອນນີ້ມັນເລີ່ມມາລະ ມັນເລີ່ມແຮງລະ ຝົນຫັ້ນຢຸດຕົກລະ ຝົນຢຸດຕົກລະ ລົມບາດນີ້. ເບິ່ງຕົ້ນບັກເງາະ ຟ້າກໍຍັງເຫຼື້ອມຢູ່. ໝາຊິບໍ່ປິວບໍ? ໂຄດແຮງເລີຍ ຄັນວ່າຕອນສວຍຍັງເຫັນ ດຽວນີ້ມັນມືດ ມັນມືດ ມັນບໍ່ເຫັນ. ມືດແລ້ວບໍ່ເຫັນອັນໃດເລີຍ ເບິ່ງແຕ່ຕົ້ນໄມ້ພຸ້ນນະ. ຢູ່ພຸ້ນຄືວ່າແຮງແທ້ຫວາ ຕົ້ນໄມ້ຢູ່ພຸ້ນຄືພັດແຮງແທ້ຫວາ ຢູ່ເຮືອນຫຼັງນັ້ນ. ຖືວ່າເຢັນດີເດ້ລະ. ໂດ ປີໂປ້ ໄປຢູ່ໃສບັດນີ້? ຕູ້ຊິປືດເລີຍຫວາ. ປ້າ ທຸກຄົນ ແຮງເປັນຫວັດກົດເກົ້າບັດນີ້. ອັນຢ້ານແຕ່ບັກເຫັບຕົກ ມື້ຄືນນີ້ບໍ່ຕົກ ແຕ່ວ່າລົມແຮງໆ ແຕ່ວ່າບໍ່ເປັນຫຍັງ ຕູ້ກໍບໍ່ເປັນຫຍັງ. ບໍ່ ມັນລົມອັນປະມານ 10 ໂມງນີ້ແຫຼະ ມັນກໍເຊົາ ກໍ 10 ໂມງ 11 ໂມງນະ ມັນກໍເຊົານີ້ ແລ້ວກໍຝົນລົງອີກ ແຕ່ວ່າບັກເຫັບບໍ່ໄດ້ຕົກ ກໍຍັງໄຄເນາະ. ຢ້ານຢ່າງດຽວ ຢ້ານແຕ່ບັກເຫັບຕົກ ບໍ່ກ້ານອນມື້ຄືນນີ້. ແບບກະ ອີພໍ່ກໍກຽມໂຄມໃສ່ຫົວ ເພິ່ນຢ້ານໄຟດັບ ເບິ່ງແມ. ນີ້ ຕອນນີ້ແດດອອກແລ້ວ. ເຢັນແດ່ບັດນີ້ ຝົນຕົກນະ ແຕ່ວ່າ ອູ້ ຄືວ່າຫວັດແຮງກວ່າເກົ່າຫວາ. ວ່າເປັນຫວັດແຮງກວ່າເກົ່າລະ. ໂອ້ຍ ເຢິງ ເອີ ເຢິງ ເປື້ອນໝົດນີ້ໝູ່ ອາບນ້ຳຄືໜຶ່ງແລ້ວກໍຕື່ນມາ ມັກເດ້ນີ້ນະ. ເຮີ້ຍ ເຢິງເອີຍ ເຢິງເອີຍ ວ່າຕັດອັນ ຕັດອັນຊົງຜູ້ໃຫຍ່ເດີ ຊົງຜູ້ໃຫຍ່ນະ ເຂົາເອີ້ນຈອນ ມັນບໍ່ໃຫ້ ເອີ ເອະ ມີຫຍັງ ເອະ ເອົາມາ ປ່ຽນໝາກ ອັນ ມັກອີ່ຫຼີອັນນີ້. ດຽວຊິໄດ້ ກຳລັງຕົ້ມນ້ຳຢູ່ ດຽວຊິໄປອາບນ້ຳລະ. ໃຫ້ມັນຫຼິ້ນເປື້ອນເລີຍຊະ ມັນດື້ ເອີຍ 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 ບໍ່ໄດ້ຍິນເດີ ໄອ້ໜູເຕີງອັນນີ້ນະ. ອັນນີ້ກໍຍາວໆ ທາງໜ້ານີ້ເນາະ ຕັດລຽບອອກອີກນີ້ ມັນໄຫ້ເດ້. ເອົາ ກໍຈັ່ງຊີ້ ເອີ ລົມແມ່ ແມ່ໂທມານະ ເອີຍ ຕີກອງຢູ່. ເອະ ເບິ່ງດູແມ່ນີ້ນະ ນີ້ ກຳລັງຕົ້ມນ້ຳອາບ ເພາະວ່າອາບນ້ຳເຢັນ ບໍ່ສະບາຍພຸ້ນນະ. ໂອ້ ຍັງບໍ່ຫຼັບເນາະ ອັນໄດ້ບາດຢູ່ນີ້ນີ້. ກໍນີ້ລະບໍ່ນີ້ ນີ້ ລຸກຂຶ້ນຕຳນີ້ ເຈັບບໍ່ມີໄຫ້ເດີ ເດີ ບໍ່ໄຫ້ເຊີ ຄວາມເກັ່ງນະ. ຮ້ອນດີຂະໜາດເນາະ ອັນນີ້ ຂີ້ເຫຍື້ອກໍບໍ່ກວາດຖິ້ມເບິດອີກເດ້ ກອງໄວ້ຫັ້ນຢູ່. ປ້າ ຜັກຫຍ້າຄວາຍ ແມ່ຊື້ຢູ່ຕະຫຼາດຫວາແມ່? ເອົາມາແຕ່ໃສນີ້? ໂນ້ຍ ຜັກຫຍ້າຄວາຍ ແລ້ວກະອັນນີ້ຊື້ຕະຫຼາດມື້ວານນີ້. ອັນນີ້ຜັກອັນກູດແດງ ຜັກກູດແດງ. ພໍດີຈົ່ມວ່າຢາກກິນຜັກຫຍ້າຄວາຍ ຢາກໄປເກັບບ່ອນນັ້ນ ແຕ່ວ່າບໍ່ທັນເນາະ. ຜັກຊີຊື້ມາໃສ່ ແລ້ວກໍມີນີ້ ຜັກແວ່ນເນາະ. ນີ້ແມ່ໜູຮັກເອົາໃຫ້ ອັນປ້າຂ້າງບ້ານເອົາໃຫ້ ເພິ່ນໄປເກັບມາຕິບໍ່ນີ້ ຜັກແວ່ນ ຊຸບໃສ່ກັນນີ້ ແຊບ. ພໍດີຄິດຢາກອັນນີ້ນີ້ນະ ຢາກກິນຊຸບຜັກຫຍ້າຄວາຍນະ ຢາກອັນເຫຼືອງເນາະນີ້. ນີ້ຊິເຮັດຊຸບຜັກກິນ ຊຸບຜັກລວມມິດ ໃສ່ຜັກຫຍ້າຄວາຍ ໃສ່ຜັກແວ່ນ ໃສ່ຜັກກູດແດງ. ໂອ້ຍ ຢາກເດ້ທຸກຄົນ ເວົ້າມາແລ້ວຫິວເຂົ້າເດ້ບັດນີ້ ນ້ຳຕາດັງ. ດຽວຊິມາທອດອັນໄສ້ກອກເນາະ ນີ້ໄສ້ກອກໃຫ້ໄທເກີໄປໂຮງຮຽນ. ໄທເກີສັ່ງທຸກມື້ເລີຍ ໄສ້ກອກນີ້ເພິ່ນມັກແຮງ ໄສ້ກອກອັນນີ້ນະ. ມື້ໜຶ່ງ 20 ພັນ 20 ພັນ ເພິ່ນອັນສັ່ງນະ ແລ້ວກໍເອົາໄປສົ່ງໃຫ້ຢູ່ໂຮງຮຽນ ທອດແລ້ວກໍເອົາໄປໃຫ້ຢູ່ໂຮງຮຽນນີ້. ໂອ້ຍ ຢາກກິນເຂົ້າເວີຍ ເຫັນຜັກອັນນີ້ລະຄິດຢາກເດ້. ເວົ້າອີ່ແມ່ວານນີ້ ພໍດີເພິ່ນໄປຕະຫຼາດລະເຫັນ ລະຊື້ມາ. ດຽວທອດອັນນີ້ໃຫ້ໄທເກີ. ຝົນຕົກ ປຽກບໍ່? ປຽກເດີ. ສຽງລາວໄປຟັງວ່າ ໃສ່ສຽງເພງກໍໄດ້. ເອົານີ້ເລີຍກໍໄດ້ ເປັນບາງເພງເດ້ ບາງເພງກໍໄດ້. ຍິ້ມໄປຕິກ ຍິ້ມບາດໜຶ່ງ ຖ່າຍຮູບໃຫ້ ໜຶ່ງ ສອງ ສາມ. ມີຄົນສັ່ງຕຳໄວໆ ຕຳເຂົ້າປຽກ ເອີຕິກ ມີຄົນແຊັດມາໄວໆ ຕຳເຂົ້າປຽກ. ໃນຕິກຕອກ. ໂອເຄ ຕຳກ່ອນ. ດຽວກໍມີດຣາມາ. ດຣາມາຫຍັງ? ບໍ່ໃສ່ຖົງມື. ຢ່າ ເຮົາຄົນດຣາມາກໍບໍ່ໄດ້ຊື້ ຄົນດຣາມາບໍ່ໄດ້ຊື້ຫຍັງເອີຕິກ. ຄົນທີ່ຊື້ ຄົນທີ່ບໍ່ດຣາມາ ຄົນທີ່ບໍ່ດຣາມາຄືຄົນທີ່ບໍ່ໄດ້ຊື້. ແມ່ນໆ. ຄັນຄົນກິນບໍ່ເວົ້າຫຍັງກໍບໍ່ຕ້ອງຄິດຫຍັງຫຼາຍ. ຄົນບໍ່ໄດ້ກິນມັກຊິເວົ້າໄດ້ຕະຫຼອດແຫຼະ. ສອງຢ່າງນີ້ລາຄາເທົ່າໃດ? ໄວໆ ກັບຕຳເຂົ້າປຽກຫັ້ນ. ໄດ້ແຕ່ອ່ານເນາະ. ເອີ ຕອບບໍ່ໄດ້ ໄດ້ແຕ່ອ່ານ. ເພາະວ່າຄັນໄປສົ່ງແຖວໄກກະເຮົາຕ້ອງຄົກສາມ ສອງຄົກສາມຄົກ. ສອງຄົກຂຶ້ນໄປສົ່ງແມ່ນບໍ່? ເອົາໄກ່ອີກສາມຄົກ. ປູໂຕນີ້ໃຫຍ່ໆ. ຄົກເທົ່າໃດນີ້ຕຳທະເລ? 120,000. ພໍໆກັນກັບຢູ່ໄທເລີຍເນາະ ໄທຄືກັນແຫຼະ ຊິບໍ່ໄດ້ນ້ອຍກວ່ານີ້ອີກ. ຊິມກ່ອນ ຊິມບໍ່? ເຮົາບໍ່ຊິມ. ບໍ່ຊິມຫວາ? ອັນນີ້ຊັອດເດັດຕອນຕັກ. ມຸມນີ້ງາມ ເອື້ອຍຕິກຖ່າຍຮູບ ຍິ້ມ ຂອງເຈົ້າຫັ້ນແຫຼະ ໄປ. ມຸມນີ້ງາມຂະໜາດ. ອັນນີ້ກໍຕ້ອງພາກສຽງຄືເກົ່າແຫຼະເນາະ. ສຽງເພງເດ້. ມີແຕ່ຄົນຖາມວ່າ ຄຸຕິກມີແຟນຍັງ? ອັນນີ້ກໍຕອບ ບໍ່ມີໃຜຕອບໄດ້ເລີຍ. ບໍ່ມີໃຜກ້າຕອບເລີຍ.